ເອົາ ກໍສະມາລະຍົງມະຕະແຮມ ແອນ ສະບາຍດີພໍ່ແມ່ພີ່ນ້ອງ. ມື້ນີ້ຊິມາພາຮຽນຮູ້ກ່ຽວກັບວິທີຕັ້ງຈີເມວ. ວິທີຕັ້ງຈີເມວມັນບໍ່ໄດ້ງ່າຍຢ່າງທີ່ພວກເຮົາຄິດເລີຍ ແລ້ວກໍບໍ່ໄດ້ຍາກເນາະ. ເຊິ່ງວິທີຕັ້ງຈີເມວ ເຮົາກໍຊິມາເລີ່ມກັນເລີຍເນາະ. ທຳອິດໃຫ້ເຮົາເຂົ້າຢູ່ນະ ຊ່ອງ ເຫັນບໍ່ ຊ່ອງຈົດໝາຍ ເຂົາຂຽນວ່າຈີເມວ ເຮົາກໍເນັກ ຄລິກເຂົ້າເລີຍ. ຫຼັງຈາກເຮົາຄລິກເຂົ້າແລ້ວ ມັນຊິມີແບບໜ້າຕ່າງແບບນີ້ເນາະ. ເຮົາກໍໄປເຂົ້າຢູ່ອັນນະ ນີ້ ເຫັນບໍ່ ທຳອິດອັນເຂົາເຮັດ ສີ່ຫຼ່ຽມເຮັດຂີດສາມເສັ້ນ ເຮົາກໍຄລິກເຂົ້າເລີຍ. ຫຼັງຈາກເຮົາຄລິກເຂົ້ານີ້ ມັນຊິມີໜ້າຕ່າງແບບນີ້ ແລ້ວເຮົາ ເປັນໜ້າຕ່າງແບບນີ້ແມ່ນບໍ່? ເຮົາກໍເລື່ອນເນາະ ທຳອິດມັນຊິເປັນ ເຮົາກໍເລື່ອນຂຶ້ນ ສຸດທ້າຍມັນຊິມີບ່ອນວ່າການຕັ້ງຄ່າ ເຮົາກໍຄລິກເຂົ້າບ່ອນຕັ້ງຄ່ານີ້ເລີຍ. ຫຼັງຈາກເຂົ້າຕັ້ງຄ່າ ມັນຊິມີແບບ ເຫັນບໍ່? ສຸດທ້າຍມັນກໍຊິຂຽນວ່າເພີ່ມບັນຊີ ເຮົາກໍຄລິກເຂົ້າບ່ອນເພີ່ມບັນຊີເລີຍ. ລະຊິມີໜ້າຕ່າງແບບວ່າ Google Outlook ອີ່ຫຍັງນະ ເຫັນບໍ່? ສາມສີ່ອັນນີ້ ເຮົາກໍຄລິກບ່ອນຄຳວ່າ Google ອັນທຳອິດນັ້ນເລີຍ. ແລ້ວມັນຊິທຳການທົດສອບຂໍ້ມູນຂອງເຮົາເພື່ອກຽມຕັ້ງບັນຊີເນາະ. ເຮົາກໍຖ້າບຶດໜຶ່ງ. ຖ້າໜ້ອຍໜຶ່ງ ເພາະວ່າເນັດຊິຊ້າໜ້ອຍໜຶ່ງນະ ນີ້ເນາະ ເນັດຊ້າໜ້ອຍໜຶ່ງ. ຫຼັງຈາກມັນຊິອອກມາແບບໜ້າຕ່າງທີ່ວ່າ Google ແລ້ວກໍຂຽນວ່າ ລົງຊື່ເຂົ້າໃຊ້ງານເນາະ ໃຊ້ບັນຊີ Google ຂອງຄຸນ ວ່າຊັ້ນ. ແລ້ວເຮົາມາເບິ່ງເນາະ ແຈສຸດທ້າຍນີ້ ເຂົາຊິຂຽນວ່າສ້າງບັນຊີ ເຮົາກໍຄລິກເຂົ້າໂລດເລີຍ. ມັນຊິມີສອງແບບເນາະ ການຕັ້ງອັນນະ ຈີເມວ ກໍຄືຕັ້ງສຳລັບຕົນເອງເນາະ ແລ້ວກໍຕັ້ງເພື່ອຈັດການທຸລະກິດຂອງເຮົາ. ອັນນີ້ຕັ້ງ ຄັນຊິຕັ້ງທົ່ວໄປ ແບບໃຊ້ທົ່ວໄປ ໃຊ້ງານທົ່ວໄປ ກໍຕັ້ງແບບສຳລັບຕົວເອງເລີຍ. ຄັນວ່າເປັນທຸລະກິດໃຫຍ່ໆເນາະ ເຍີະໆນີ້ນະ ແລ້ວກໍຕັ້ງເພື່ອຈັດການທຸລະກິດຂອງທ່ານ ອັນນີ້ຊິດີກວ່າ. ແຕ່ວ່າອັນນີ້ເຮົາຊິຕັ້ງຈີເມວທົ່ວໄປ ຄລິກເຂົ້າສຳລັບຕົວເອງນີ້ເລີຍ. ຫຼັງຈາກເຮົາຄລິກເຂົ້າແລ້ວ ມັນຊິມີແບບວ່າສ້າງບັນຊີ Google ປ້ອນຊື່ຂອງຄຸນ. ອັນນີ້ກໍທຳອິດກໍໃສ່ຊື່ຂອງເຮົາ ອັນທີສອງໃສ່ນາມສະກຸນ. ອັນນີ້ເຮົາຕ້ອງໄດ້ໃສ່ພາສາອັງກິດເທົ່ານັ້ນເນາະ. ເຊັ່ນວ່າ ເຮົາຊິຕັ້ງແນວໃດເນາະ? ເຮົາຊິໃສ່ ອັນນີ້ຊິໃສ່ຈີເມວແບບວ່າ ໃສ່ຊື່ຂອງເຮົານະ ມັນຊິງ່າຍກວ່ານະ. ຊື່ ອັນນີ້ຊື່ສຸກເນາະ ໃສ່ສຸກເລີຍ. ນາມສະກຸນແນວໃດ? ນາມສະກຸນສັນຍາລານບໍ່ ພົງສະຫວັນ ອີ່ຫຍັງ ເຮົາກໍຂຽນໃສ່ເລີຍ. ອັນນີ້ຊິໃສ່ເປັນຂອງ ອັນນີ້ເຮົາຊິໃສ່ ໂຄໂລໂຍ. ອັນນີ້ນາມສະກຸນປອມເນາະ ເປັນເຮົາຕັ້ງແບບຕົວຢ່າງຊື່ໆ. ຫຼັງຈາກເຮົາໃສ່ຊື່ນາມສະກຸນເປັນທີ່ລຽບຮ້ອຍແລ້ວ ເຮົາກໍຖັດໄປ. ຖັດໄປຈະເປັນໜ້າຕ່າງແບບຂໍ້ມູນພື້ນຖານ ເປັນການປ້ອນຂໍ້ມູນວັນເກີດ ເພດຂອງຄຸນ ວ່າຊັ້ນ. ທຳອິດເຮົາກໍໃສ່ວັນທີເຮົາເກີດຫັ້ນ ເກີດ 26 ບໍ່ ໃສ່ 26. ເຫັນບໍ່ ເກີດເດືອນໃດ ເດືອນ 1 ບໍ່ ເດືອນ 2 ບໍ່? ອັນນີ້ຊິໃສ່ເດືອນ 9 ກໍເດືອນ 9 ໂລດ. ປີໃດ ປີເກີດຫັ້ນນະ ປີ 2000 ບໍ່ 99 ບໍ່ ເປັນໃສ່ 2000 ໂລດ. ສ່ວນເພດເຮົາຊິໃສ່ກໍໄດ້ ບໍ່ໃສ່ກໍໄດ້ ເປັນຜູ້ຍິງກໍໃສ່ຜູ້ຍິງ ຜູ້ຊາຍກໍໃສ່ຜູ້ຊາຍ ຫຼືວ່າເປັນເອລຽນບໍ່ ກໍໃສ່ເອລຽນ ອັນນີ້ບໍ່ໃສ່ກໍໄດ້ ອັນນີ້ເພດນີ້. ເຂົ້າໄປ ອັນນີ້ກໍສຳຄັນຄືກັນເດ້ ເປັນການເລືອກທີ່ຢູ່ຂອງຈີເມວ ເພາະວ່າໃສ່ນີ້ກໍເຮັດໃຫ້ມັນງ່າຍ ເວລາເຂົາຊິສົ່ງຈີເມວໃຫ້ເຮົາ ສົ່ງລະຫັດໃຫ້ເຮົາຊັ້ນ ເວລາເຮົາຕັ້ງແອັບຕົງນີ້. ອັນນີ້ກໍໃສ່ເຮົາ ມັນມີສອງແບບເດ້ ມັນຊິມີແບບ ມັນຊິປ່ຽນກັນລະຫວ່າງນາມສະກຸນ ແລ້ວກໍຊື່ ໃສ່ຕົວໃດກໍໄດ້. ເຮົາກໍໃສ່ອັນນີ້ແລ້ວມັນຊິງ່າຍ ເຫັນບໍ່ ສຸກໂຄໂລໂຍ gmail.com. ເຮົາກໍນີ້ເນັ້ນໃສ່ນີ້ ຫຼັງຈາກເຮົາເນັ້ນໃສ່ນີ້ແລ້ວກໍຖັດໄປເລີຍ. ອັນນີ້ເປັນສິ່ງສຳຄັນ ລະຫັດເປັນສິ່ງສຳຄັນທີ່ສຸດ ເພາະວ່າເວລາໂທລະສັບລັອກອີ່ຫຍັງນະ ຄັນບໍ່ຈື່ລະຫັດຈີເມວ ຫຼືວ່າອີເມວຈີເມວນະ ມັນຍາກສຸດເດ້ ໄປແປງອີ່ຫຍັງກໍ ໄປປົດລະຫັດກໍໄດ້ເສຍຄ່າໃຊ້ຈ່າຍຫຼາຍ. ຄັນຈື່ອັນນີ້ ລະຫັດອັນນີ້ ລະຫັດຈີເມວນີ້ ມັນຊິງ່າຍເນາະ ເວລາມັນລັອກ ບາງທີເຮົາກໍສາມາດປົດດ້ວຍຕົວເອງໄດ້. ຄັນໄປຮ້ານເຮົາຈື່ລະຫັດຈີເມວນີ້ ເຮົາເອົາລະຫັດຈີເມວໃຫ້ເຂົາ ການປົດລັອກມັນກໍງ່າຍໃຫ້ເຂົາ ແລ້ວກໍຊິເສຍເງິນໜ້ອຍເນາະ. ປ້ອນລະຫັດໃສ່ເລີຍ ປ້ອນອັນໃດກໍໄດ້ຕາມໃຈຂອງເຮົາ ໃຫ້ເຮົາຈື່ ແລ້ວກໍຈະ ໃນຈະໃສ່ SK4321 ກໍໄດ້ ແລ້ວກໍ 1 2 3 4 ແມ່ນບໍ່ ໃສ່ຕາມໃຈຂອງເຮົາ. ຕົວທີສອງເປັນລະຫັດຢືນຢັນ ໃສ່ຄືເກົ່າເນາະ SK4321 1 2 3 4 ແມ່ນບໍ່ ແລ້ວກວດເບິ່ງໃຫ້ມັນຄືກັນ. ຫຼັງຈາກຄືກັນແລ້ວ ເຮົາກໍຄັດໄປໂລດ. ຊ່ອງນີ້ເປັນຊ່ອງໃຫ້ເຮົາໃສ່ເບີໂທຂອງເຮົາ ຫຼືວ່າເບີເຮົາຊິຕັ້ງຈີເມວນີ້. ເວລາເຂົາຊິສົ່ງລະຫັດກໍຊິສົ່ງໄປທາງເບີເຮົານີ້ນະ. ໃສ່ໂລດໃຫ້ມັນຖືກເດີ. ຫຼັງຈາກປ້ອນເປັນທີ່ຮຽບຮ້ອຍແລ້ວ ກວດເບິ່ງ ມັນຖືກແລ້ວບໍ່? ຄັນຖືກແລ້ວກໍຄັດໄປໂລດ ງ່າຍໆເນາະ. ແລະເຂົາຊິສົ່ງລະຫັດຈີເມວໃຫ້ເຮົາທາງຂໍ້ຄວາມນີ້. ອັນນີ້ມັນປ້ອນອັດຕະໂນມັດ ຄັນບໍ່ປ້ອນອັດຕະໂນມັດນະ ເຮົາຊິມາເບິ່ງນີ້ ເຫັນບໍ່? ເຂົາສົ່ງທາງຂໍ້ຄວາມນີ້ ກູໂກຈີນີ້ 841386 ເຮົາກໍພິມອັນນີ້ໃສ່ ຄັນມັນບໍ່ອັນນັ້ນອັດຕະໂນມັດ. ນີ້ ເມື່ອກີ້ນະມັນເຂົ້າອັດຕະໂນມັດ ແລ້ວມັນເຊື່ອມຕໍ່ແລ້ວມັນໄດ້ເລີຍນີ້ ເຫັນບໍ່? ສຸກໂຄໂລໂຍ. ແລ້ວຈາກນັ້ນເຮົາກໍຄັດໄປໂລດແຫຼະ. ຄັດໄປເຮົາກໍອ່ານຂໍ້ກຳນົດ ອ່ານກໍໄດ້ ອ່ານກໍໄດ້ ມັນໄດ້ລະ ດີແທ້ກໍອ່ານ ແລ້ວກໍ ฉันยอมรับ. ມັນກໍຕວດສອບຂໍ້ມູນ. ນີ້ ພຽງເທົ່ານີ້ເຮົາກໍໄດ້ອັນນ່າ ຈີເມວເປັນຂອງຕົວເອງ ໃຊ້ໃນການຕັ້ງບັນຊີອີ່ຫຍັງບໍ່ ຊິອອກແອັບໂຫຼດແອັບນີ້ ເຫັນບໍ່? ມັນຊິອອກໃຫ້ເຮົາແລ້ວ ສຸກໂລໂກໂຍ gmail.com ນີ້. ພຽງເທົ່ານີ້ເຮົາກໍໄດ້ຈີເມວເປັນຂອງຕົວເອງເປັນທີ່ຮຽບຮ້ອຍແລ້ວເນາະ. ແລ້ວກໍຂອບໃຈເນາະ ສຳລັບການເບິ່ງວິທີຕັ້ງ.